ກົດຢູ່ລາວ ບໍ່ຮູ້ວ່າຈະໄດ້ຫຼືບໍ່ໄດ້ເນາະ. ຖອນ ຕູ້ນີ້ຖອນ ຕູ້ນັ້ນຝາກ ຕື່ນເຕັ້ນນະ. ເອົາທາງໃດເຂົ້າບາດນີ້? ໜ້າຈະເປັນທາງຊິມເນາະ ພີ່ນ້ອງເນາະ. ທາງມີຊິມນີ້ເຂົ້າກ່ອນ ຫຼືວ່າຈັ່ງໃດເນາະ? ວີຊາ ການຄ້າ ຢູ່ໃສວີຊາ? ອໍ ຢູ່ໃສຕູ້ວີຊາ? ໂອ້ຍ ມັນຄົນລະຕູ້ບໍ? ຢູ່ໃສ? ມີຄຳວ່າວີຊາເນາະ ວີຊາ ນາພາສ ແລັບ ນີ້ ເຮົາຕ້ອງສັງເກດເບິ່ງໂຕນີ້. ໄປ ນ້ອງຈ້ອຍກົດຊະບໍ? ເບິ່ງນີ້ໜ້ອຍເນາະ. ທັກທາຍສະບາຍດີ FC ກ່ອນ. ສະບາຍດີ ສະບາຍດີ ສະບາຍດີແດ່ລູກ. ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ ຍັງອີກໜຶ່ງ EP ເນາະ ຢູ່ທ່າແຂກ. ດຽວໃຫ້ແມ່ເພິ່ນໄປຊື້ຂອງຕ້ອນ ຊື້ຂອງຕ້ອນພໍ່ເຖົ້າ ເຖົ້າຂອງເຂີຍລາວ ເຂີຍລາວ. ດຽວຖ້າຢູ່ນີ້ ຖ້າຢູ່ນີ້ຈັກໜ້ອຍ. ພໍ່ນ້ອງຈ້ອຍ ພີ່ນ້ອງເອີຍ. ຊື້ຫຍັງລູກ? ຢາກໄດ້ລົດຖີບ. ຢາກໄດ້ລົດຖີບ. ເງິນເດືອນພໍອອກກ່ອນ. ເພິ່ນຢາກໄດ້ລົດຖີບ. ດຽວໃຫ້ແມ່ເພິ່ນໄປຊື້ຂອງກິນ ພີ່ນ້ອງເອີຍ. ເບິ່ງລົດໄດ໋. ດຽວໃຫ້ແມ່ນ້ອງນ້ຳໄປຊື້ຂອງຫວານໄປຝາກພໍ່ນ້ອງຈ້ອຍ. ເພິ່ນວ່າສັ່ງໜັກສັ່ງໜານະວ່າຢາກຂອງຫວານວ່າເນາະ ນ້ອງນ້ຳເນາະ. ໄປນຳພໍ່ເນາະ ໄປນຳສາວຈ້ອຍເນາະລູກເນາະ. ບີເອີຍ ບີຢາກໄດ້ລົດຖີບບໍ? ບໍ່ລູກ? ຢາກໄດ້ລົດຖີບ. ພໍ່ຍັງບໍ່ມີເງິນເນາະ ເນາະ ພໍ່ບໍ່ມີເງິນ ໄດ້ເຮັດແນວໃດ? ພໍ່ບໍ່ມີເງິນຊື້. ບໍ່ເອົາເນາະ ບໍ່ເອົາເນາະລູກເນາະ. ພໍ່ບໍ່ມີເງິນ ພໍ່ບໍ່ມີເງິນຊື້ເດ້ຊະ. ຢູ່ນີ້ຖ້າລາວອະ. ບໍ່ເອົາບໍ? ເອີຍ ສະບາຍດີ. ພວກເຮົາຊິໄປລອງກົດເບິ່ງເນາະ ໂດຍ ບັດ ATM ໄທເນາະນ້ອງຈ້ອຍ. ໂດຍ ບັດ ATM ໄທ ແຕ່ວ່າເຮົາຊິກົດຢູ່ຕູ້ ATM ຝັ່ງລາວ. ໂດຍ ບໍ່ຮູ້ວ່າຊິໄດ້ຫຼືບໍ່. ກໍລອງເບິ່ງພີ່ນ້ອງ ດຽວໄປລຸ້ນນຳກັນ. ຖ້າມັນກືນບັດຢ່າວ່າອ້າຍເດີ ມັນກືນບັດຢ່າວ່າອ້າຍເດີ. ໄປພີ່ນ້ອງ ດຽວໄປລອງເບິ່ງ ບັດໄທກົດຢູ່ລາວໄດ້ບໍ່ ໄປເບິ່ງນຳກັນ. ເປັນຈັ່ງໃດຄລິບນີ້? ແມ່ນຫວາ? ເພິ່ນເອົາລົງສະຕໍຣີ ເພິ່ນໄປໂຫຼດເອົາໃນຕິກຕັອກບໍ? ຄືບ່າວຕຽງກໍເປັນຄົນທີ່ມັກສັນຫາເລື່ອງລາວແບບທີ່ວ່າກ່ຽວພັນກັບພວກເພິ່ນຫັ້ນນະ. ໂອ້ ກໍໄດ້ເລື່ອງເລົ່າພີ່ນ້ອງເອີຍ ໄດ້ເລື່ອງເລົ່າ ກະຕຳນານຄວາມຮັກຂອງບ່າວສາວຍີ່ປຸ່ນທີ່ລໍກັນຈົນເຖົ້າຫັ້ນນະ ບ່າວສາວຈີນທີ່ລໍກັນຈົນເຖົ້າ ກໍເລີຍມັນບັງເອີນມາຖືກກັບເລື່ອງລາວຂອງພວກເຮົາເນາະ ເລື່ອງລາວຂອງສາວລາວບ່າວໄທເຮົາຫັ້ນນະ ທີ່ຫ່າງກັນໄປດົນນັ້ນແຫຼະພີ່ນ້ອງ. ກໍເລີຍຫຍິບປະເດັນນີ້ມາໂອ້ລົມກັນເລັກນ້ອຍເນາະ ເພາະວ່າບໍ່ຢາກໃຫ້ສາວລາວບ່າວໄທເຮົາຈະກາຍເປັນຕຳນານອີກຄູ່ໜຶ່ງຫັ້ນນະ. ຢາກໃຫ້ເພິ່ນສົມຫວັງພີ່ນ້ອງເອີຍ ການລໍຄອຍທີ່ມີເປົ້າໝາຍ ທີ່ມີຈຸດໝາຍເນາະ ຄືຢາກໃຫ້ບ່າວຕ້ອມມາສ້າງສາພັດທະນາຄອບຄົວຢູ່ທີ່ບ້ານນາດີເນາະ. ດຽວເຮົາໄປກົດເບິ່ງເງິນກ່ອນວ່າຊິໄດ້ຫຼືບໍ່ໄດ້ ລຸ້ນນຳກັນ. ບໍ່ປິດຕູ້ ATM ຕອກແຕກ ຕອກແຕກ. ຮອດແລ້ວພີ່ນ້ອງ ໄປລົງລອງເບິ່ງ. ນ້ອງຈ້ອຍຊິລອງເອງບໍ່ ຫຼືໃຫ້ອ້າຍ? ອ້າຍແລ້ວເນາະ ບໍ່ກ້າ. ຄົນບໍ່ເຄີຍກົດຕູ້ ATM ຈັກເທື່ອພີ່ນ້ອງເອີຍ ກະບໍ່ກ້າ. ໄປ ດຽວເຮົາລົງລອງເບິ່ງ ບໍ່ໂທດດຽວເດີ. ນ້ອງນ້ຳ ເຫັນນ້ອງນ້ຳໄປນຳສາວຈ້ອຍໄປ ລົງນຳສາວຈ້ອຍເດີ ໃຫ້ສາວຈ້ອຍອຸ້ມເອົາເດີ. ໄປນຳສາວຈ້ອຍກ່ອນລູກ. ໄປພີ່ນ້ອງເອີຍ ດຽວລອງກົດເບິ່ງ ບັດໄທ ກົດຢູ່ລາວ ບໍ່ຮູ້ວ່າຈະໄດ້ຫຼືບໍ່ໄດ້ເນາະ. ຖອນ ຕູ້ນີ້ຖອນ ຕູ້ນັ້ນຝາກ ລອງເບິ່ງ. ບໍ່ເຄີຍກົດຈັກເທື່ອໃດນ້ອງຈ້ອຍ ຕົກໃຈເດ້ ຕື່ນເຕັ້ນນະ. ເອົາທາງໃດເຂົ້າບາດນີ້? ໜ້າຈະເປັນທາງຊິມເນາະພີ່ນ້ອງເນາະ. ທາງມີຊິມນີ້ເຂົ້າກ່ອນ ຫຼືວ່າຈັ່ງໃດເນາະ? ຄອມເມັນບອກກັນແດ່ເດີ. ໂອ້ຍ ບໍ່ຮູ້ວ່າຈະໄດ້ບໍ່ເນາະພີ່ນ້ອງ. ລອງເບິ່ງກ່ອນເດີ. ໂອ້ຍ ບໍ່ກ້ານະ. ເຮັດແນວໃດນີ້? ເຮົາບໍ່ກ້າເດ້ ຄັນມັນກືນບັດເຮັດແນວໃດ? ບໍ່ກືນບໍ່? ຂໍຖາມເປັນບົດຮຽນນະເນາະພີ່ນ້ອງເນາະ. ອັນ ບັດໄທເນາະ ທະນາຄານໃດກ່ອນນີ້? ທະນາຄານໄທພານິດບໍ່? ແມ່ນບໍ່? ທະນາຄານກະສິກອນໄທ. ບໍ່ຮູ້ວ່າຊິກົດໄດ້ຫຼືບໍ່ໄດ້ເນາະ ລອງເບິ່ງເນາະພີ່ນ້ອງເນາະ. ມືເຊັນໄດ໋ນີ້ເດ້. ມາ ລະຫັດມາ ພາສາລາວ ເອົາພາສາລາວເລີຍ. ຈັ່ງໃດ ຕົກໃຈ ຕື່ນເຕັ້ນ ກົດເອັນເຕີ ກວດເບິ່ງຍອດເງິນ ກະແສລາຍວັນເງິນຝາກ ກະລຸນາເລືອກປະເພດບັນຊີ ເພິ່ນຝາກເປັນບັນຊີຫຍັງ? ບັນຊີປະຢັດເນາະ. ທ່ານຕ້ອງການບິນບໍ່? ຕ້ອງການຊະ. ອັນນີ້ ບັດຂອງທ່ານບໍ່ສາມາດດຳເນີນການໄດ້. ກົດເບິ່ງບໍ່ໄດ້. ເອົາອີກບໍ່? ລອງເບິ່ງອີກບໍ່? ຮະ? ເອົາ ລອງເບິ່ງດູ. ເອົາ ລອງເບິ່ງແມ. ລອງເບິ່ງນະ. ຕ້ອງການໜ້ອຍໜຶ່ງອັນນີ້. ເອົາປ້ອນໃສ່ນີ້ ເອົາທາງນີ້ ປ້ອນເຂົ້າໄປ. ເອົາ ມັນບໍ່ໄດ້. ໂອ້ ບໍ່ຮູ້ວ່າບັດນີ້ ບ່າວຕ້ອມວ່າຈັ່ງໃດ? ຖາມລາວເບິ່ງວ່າເປັນຝາກແບບປະຢັດບໍ່ ຫຼືຝາກແບບໃດເນາະ ນ້ອງນ້ຳເນາະ. ຢ້ານບໍ່ ນ້ອງນ້ຳ ຢ້ານບໍ່? ຢ້ານ. ຢ້ານ. ເອົ້າ ເຮັດໄດ້ບໍ່ຢ້ານ? ມາລອງກົດເບິ່ງພີ່ນ້ອງເອີຍ ບໍ່ຮູ້ວ່າກົດຢູ່ຝັ່ງລາວໄດ້ບໍ່ນະ. ອາໂຫຼ ອັນນ່າ ມັນເອົາເຂົ້າໄປແລ້ວ ມັນຖາມວ່າຝາກປະຢັດບໍ່ ຫຼືຝາກຫຍັງຫັ້ນນະ? ອອມຊັບ ອອມຊັບ. ອອມຊັບບໍ? ແມ່ນ ອອມຊັບ. ອອມສິນເນາະ ຖ້າວ່າເປັນພາສາລາວ ອອມສິນ. ດຽວລອງເບິ່ງອີກກ່ອນ. ແມ່ນ. ໂອເຄ ໂອເຄ ດຽວລອງເບິ່ງອີກກ່ອນ. ໂອເຄ ໄປພີ່ນ້ອງ ດຽວຕົກໃຈ ດຽວລອງເບິ່ງອີກກ່ອນວ່າຊິກົດໄດ້ຫຼືບໍ່ໄດ້ເນາະ. ໃຫ້ນ້ອງຈ້ອຍລອງເປັນຫຍັງ? ຮະ? ບໍ່ກ້າພີ່ນ້ອງ. ມາລອງເບິ່ງ ມັນຊິສັ່ນເຊັນຊະນະ. ເອົາທາງນີ້ປ້ອນໃສ່ໄວ້. ໂອ້ຍ ມາ ບ່າວຕຽງຄຳລອງອີກກ່ອນ. ປ້ອນບັດເຂົ້າໄປ ແລ້ວມັນຈະໃຫ້ເລືອກພາສາເນາະ. ເຮົາເລືອກພາສາລາວ ເອົາພາສາຈີນບໍ? ພາສາລາວເນາະ ພາສາລາວ. ແລ້ວລະຫັດ ເຫັນບໍ່? ມັນໃຫ້ໃສ່ລະຫັດ. ໂອ້ຍ ຄືດົນແທ້. ລືມເອັນເຕີ ພີ່ນ້ອງເອີຍ ຕ້ອງກົດເອັນເຕີກ່ອນ. ໂອ້ຍ ກວດເບິ່ງຍອດເງິນ ບັນຊີຫຼັກຊັບ ຝາກປະຢັດ ກະແສລາຍວັນ ບັນຊີສິນເຊື່ອ. ບັນຊີຫຼັກຊັບ ບັນຊີຫຼັກ ຕົວນີ້ ບໍ່ຕ້ອງການຫັ້ນ. ໂອ້ຍ ຕົກໃຈ ກໍບໍ່ໄດ້ຊະ. ດຽວລອງອີກອັນໜຶ່ງ ລອງໃຫ້ເບິດທຸກອັນນາ ທຸກສິນເຊື່ອດູ. ເອົາອີກວັນໜຶ່ງເນາະພີ່ນ້ອງເນາະ. ຫວັງວ່າຄົງຈະບໍ່ກືນບັດເຮົາເດີ. ນ້ອງນ້ຳຢ່າຂີ້ດື້ເດີລູກ. ບໍ່ຮູ້ວ່າບັດລາວເຮົາກົດໄດ້ບໍ່? ເຮີ້ຍເນາະ ຄືຍາກແທ້. ຕົວນີ້ກໍແມ່ນເອົາບັນຊີຫຼັກ ລອງເບິ່ງດູ ບໍ່ຕ້ອງການ. ບໍ່ໄດ້ນ້ອງຈ້ອຍ ບໍ່ໄດ້. ກວດເບິ່ງບໍ່ໄດ້ພີ່ນ້ອງ ບໍ່ຮູ້ວ່າເປັນຍ້ອນຫຍັງ ບໍ່ໄດ້ເນາະ. ຈັ່ງໃດ ທໍ້ພໍບໍ່? ຍັງອີກອັນໜຶ່ງທີ່ຍັງບໍ່ທັນໄດ້ ບໍ່ໄດ້ຕ້ອມ. ກວດເບິ່ງຍອດເງິນໄດ້ນີ້. ເອົາ ໂຕເຈົ້າສົ່ງມານີ້ແຫຼະ ຂອງເຈົ້າ ຂອງຂ້ອຍນີ້ນະ ມັນຄືກົດບໍ່ໄດ້ຕູ້ນີ້ນະ. ໄປຊະ ການຄ້າ ຢູ່ໃສວີຊາ? ອໍ ຢູ່ໃສຕູ້ວີຊາ? ໂອ້ຍ ມັນຄົນລະຕູ້ບໍ? ຢູ່ໃສ? ຮະ? ຕູ້ວີຊາຢູ່ໃສ? ຝັ່ງຕົງຂ້າມຫັ້ນເດ້ ຝັ່ງຕົງຂ້າມບໍ່ມີບໍ? ມັນມີໄອ້ຕູ້ເອທີເອັມນ້ອຍໆສອງຕູ້ທີ່ອ້າຍເຄີຍກົດກັບບັນຊີ ມັນຊິຂຶ້ນຄຳວ່າວີຊາເປັນຮູບບັດ ຮູບບັດຫຼາຍໆນະ. ຢູ່ໃກ້ໆອັນນັ້ນບໍ? ຢູ່ແຖວໃດລະ? ຢູ່ໃກ້ໆກັບອັນນ່າ ເອົາຈັບ ອັນເວລາມາຈາກວົງວຽນແມ່ນບໍ່? ມາຈາກວົງວຽນນະ ຂີ່ຕົງມາແມ່ນບໍ່? ມັນຊິມີທະນາຄານ ມີຄ້າຍທະຫານບໍ່? ມັນຊິມີຢູ່ຊ້າຍຂວານະ ຕູ້ມັນຊິມີ ຕູ້ໃດກໍໄດ້ ບໍ່ກ່ຽວດອກ ຂໍແຕ່ມັນຂຶ້ນເປັນຮູບບັດວີຊາ ຮູບບັດຫຼາຍໆນະ. ອໍ ຮູບບັດເອທີເອັມຫຼາຍໆປະເທດນະ. ອັນນີ້ຕູ້ນີ້ມັນບໍ່ຂຶ້ນບອກເລີຍ ບໍ່ຂຶ້ນ ບໍ່ຂຶ້ນໂຕນີ້. ຢູ່ໃກ້ໆອັນນ່າ ສົມມຸດວ່າວົງວຽນຫຼັກ 2 ເນາະ ແລ້ວຢູ່ແຖວຄ້າຍທະຫານເນາະ. ແມ່ນໆ ອໍ ຕູ້ໃດກໍໄດ້ ບໍ່ກ່ຽວດອກວ່າເປັນຕູ້ໃດກໍໄດ້ ຂໍໃຫ້ຂຶ້ນຄຳວ່າວີຊານະ. ໂອເຄ ແລ້ວມັນເປັນຮູບບັດຫຼາຍໆອະ. ແມ່ນ ໂຕນີ້ມັນບໍ່ຮັບ ມັນບໍ່ຮັບບັດຕ່າງຊາດ ມັນຮັບແຕ່ບັດລາວ ແຕ່ຕູ້ນີ້. ບ່າວຕຽງຄຳລະກົດໄປສາມບາດລະ ດອນອອກຄູ່ບາດເລີຍ. ຖ້າມັນມີຫຼາຍໆບັດສະໜັບສະໜູນ. ແມ່ນ ມັນຊິຂຶ້ນຄຳວ່າວີຊາ ວີຊານະ ມັນຊິຄຳວ່າວີຊາເປັນພາສາອັງກິດນະ ໄດ້ຫຼາຍ ໄດ້ຫຼາຍບັດ. ມັນຊິກົດບັດຕ່າງປະເທດໄດ້. ໂອເຄ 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 ດຽວໄປກ່ອນຊັ້ນນະ. ຄັບ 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 ຄັບ. ອ່ະ ນ້ອງຈ້ອຍ ໄປ ຜິດກົດ ກົດຕູ້ນີ້ບໍ່ໄດ້ ກົດຜິດຕູ້ ພີ່ນ້ອງເອີຍ. ຕູ້ນີ້ຮັບແຕ່ບັດລາວ ດຽວເຮົາຈະໄປບ່ອນທີ່ກົດບັດໄທ. ໄປ ນ້ອງນ້ຳ ຂຶ້ນລົດລູກ ຂຶ້ນເລີຍອ້າຍ ຂຶ້ນເລີຍ ຂຶ້ນເລີຍ. ໂອ້ ຜິດຕູ້ ພີ່ນ້ອງເອີຍ. ໄປ ດຽວເຮົາໄປກົດ ໄປຊອກເບິ່ງຕູ້ທີ່ມັນສາມາດກົດໄດ້ ພີ່ນ້ອງເອີຍ ເພາະວ່າຕູ້ນີ້ບໍ່ມີຄຳວ່າວີຊາ ຫຼືວ່າບັດທີ່ຂຶ້ນໂລໂກ້ບັດຫຼາຍໆຫັ້ນນະ ກໍເລີຍກົດບໍ່ໄດ້. ດຽວໄປເບິ່ງຕູ້ໜ້າ ພີ່ນ້ອງເອີຍ. ໄປ ເປັນຄວາມຮູ້ ພີ່ນ້ອງ. ລົງມາພີ້ບໍ? ຈ້ອຍ ລົງເລີຍ ຈ້ອຍ ລົງແມ່. ເພິ່ນກໍຢາກໄປ ຢາກໄປເນາະ ໄປຢູ່ບ້ານນາດີເລີຍຊະ ໄປເປັນໝູ່ກັນໃນຊະ. ໂອ້ ເບິ່ງກ່ອນພີ່ນ້ອງວ່າຢູ່ນີ້ເພິ່ນໃຫ້ກົດ ໂອ້ ມີຄຳວ່າວີຊານີ້ພີ່ນ້ອງ ນີ້ ມີຄຳວ່າວີຊາເນາະ ວີຊາ ນາພາສ ແລັບ ນີ້ ເຮົາຕ້ອງສັງເກດເບິ່ງໂຕນີ້. ໄປ ນ້ອງຈ້ອຍກົດຊະບໍ່? ອ້າຍກົດບໍ່? ໂດຍ. ໂອ້ຍ ກົດຊະນະ ເບິ່ງດູ ຊິຖອນບໍ່ ຫຼືວ່າກວດ? ຖອນ. ຖອນເລີຍບໍ່? ພາສາລາວ. ໃຈເນາະພີ່ນ້ອງເນາະ ເພາະວ່າເຮົາບໍ່ເຄີຍກົດຈັກເທື່ອຫັ້ນນະ. ກວດເບິ່ງຍອດເງິນ ກະແສລາຍວັນ ບັນຊີສິນເຊື່ອ. ບໍ່ສາມາດ ງົງ. ຄືກວດເບິ່ງຍອດເງິນຈະບໍ່ໄດ້ເນາະພີ່ນ້ອງເນາະ ມີແຕ່ເພິ່ນໃຫ້ແບບໃຫ້ຖອນເລີຍຫັ້ນນະ ຄືຖອນໄດ້ນີ້ຄັ້ງລະ 1 ລ້ານກີບເນາະ ຄັ້ງລະ 1 ລ້ານກີບ ແລ້ວມັນຈະຄິດໄລ່ 20 ພັນ. ໂອ້ ບໍ່ທຳມະດາພີ່ນ້ອງເອີຍ. ຖືວ່າການບໍລິການກໍຖືວ່າສູງສົມຄວນເນາະ 20 ພັນຕໍ່ 1 ລ້ານກີບ ເບິດລະ. ຖອນໄດ້ແຕ່ລ້ານດຽວ ຖອນອີກບໍ່ໄດ້ລະ ຖອນໄດ້ແຕ່ລ້ານດຽວ. 5 ພັນຈັ່ງໃດຄືຖອນໄດ້ລ້ານດຽວ? ຖອນອີກລອບສອງບໍ່ໄດ້ເນາະ ງົງ. ຄືເປັນຈັ່ງຊີ້ວະ? ມີແຕ່ໃຫ້ເພິ່ນກວດແລ້ວໂອນຈາກໂຕນີ້ໄດ້ບໍ່? ໃຫ້ໃຜ? ໃຫ້ຕ້ອມ? ໃຫ້ຕ້ອມ. ເພາະວ່າຖ້າມັນຍັງຢູ່ກະມີແຕ່ຖ້າໄປກົດຢູ່ພຸ້ນແຫຼະ ເພາະວ່າຢູ່ນີ້ຄ່າຄິດໄລ່ບໍລິການສູງອີ່ຫຼີເນາະ. ເອົາໂຕນີ້ໄປໃຊ້ກ່ອນ. ໄປພີ່ນ້ອງ ກະຮູ້ລະຄ່າບໍລິການ ວິທີການກະຖືວ່າຮູ້ຫຼາຍຢ່າງຢູ່. ນ້ອງບໍ່ອັນນີ້? ແມ່ນ ອັນນີ້ແຫຼະນ້ອງຜູ້ວ່າລົດເຫ່ຍນະ. ອໍ ນ້ອງບອກວ່າລົດເຫ່ຍ. ເປັນຈັ່ງໃດ ໄປຈອດຢູ່ໃສ? ຈອດຢູ່ນາ ຢູ່ບ້ານຖ້ຳຫັ້ນ. ອັນນີ້ແຫຼະນ້ອງໄພ້. ນ້ອງໄພ້. ໄປນານ້ອງໄພ້ນີ້ແຫຼະ. ຢູ່ບ້ານຖ້ຳນີ້ ຈອດໄວ້ດົນບໍ່? ຈອດບໍ່ດົນ ບໍ່ດົນປານໃດເນາະ. ປະມານ 10 ໂມງ. ນີ້ແຫຼະ ຕ້ອງໄດ້ລະມັດລະວັງໜ້ອຍໜຶ່ງພີ່ນ້ອງເອີຍ. ອັນນີ້ຄືນ້ອງຊາຍສາວຈ້ອຍ ຊື່ອີສັງ? ດີ. ດີ. ອໍ ວັນດີ. ນ້ອງໄພ້ເດ? ລິ. ສົມກັນ ສະຫຼະອີຄືກັນ. ໂອ້ ໄດ້ລູກໃຫຍ່ໄວແທ້. ຮະ ນ້ອງສາວອະ. ໄປ ກັບກ່ອນເດີ ບັດນີ້ເດີ. ເມືອກ່ອນ ໄປເບິ່ງລົດ. ທາງມ້າລາຍເອົາໄວ້ໃຫ້ມ້າຂ້າມພີ່ນ້ອງ. ດຽວເຮົາຊິຂ້າມທາງບໍ່ມ້າລາຍ. ໂອ້ ນ້ອງນ້ຳນີ້ໃຊ້ສາວຈ້ອຍຂະໜາດ. ໃຫ້ລົດໂຕນັ້ນຂ້າມກ່ອນ. ເຮົາໄທບ້ານນອກ ເຮົາຕ້ອງເບິ່ງຊ້າຍເບິ່ງຂວາພີ່ນ້ອງເອີຍ. ເບິ່ງຊ້າຍເບິ່ງຂວາ. ປານນີ້ແມ່ນ້ອງນ້ຳໜ້າຈະຊື້ເຄື່ອງສຳເລັດແລ້ວເນາະພີ່ນ້ອງເນາະ. ດຽວເຮົາອອກໄປກ່ອນພີ່ນ້ອງເອີຍ. ກະຖືວ່າໃນການມາກົດບັດໄທເນາະ ທີ່ກົດລາວກະສາມາດກົດໄດ້ພີ່ນ້ອງ. ໂຕທີ່ກົດໄດ້ນີ້ກໍຄືທະນາຄານລາວຫວຽດ ທະນາຄານລາວຫວຽດແບັງເນາະ ເຊິ່ງມັນຈະມີລູກສອນໝາຍວ່າວີຊາຢູ່ເນາະ. ຖ້າມີປ້າຍຄຳວ່າວີຊາສາມາດກົດໄດ້ເນາະ ຄືບັດຈາກທະນາຄານກະສິກອນໄທເນາະ ມາກົດຢູ່ລາວນີ້ ກົດໄດ້ເທື່ອລະ 1 ລ້ານກີບ ແຕ່ວ່າເພິ່ນໃຫ້ກົດ 1 ລ້ານກີບ ແຕ່ເສຍດອກເບ້ຍໄປ 20 ພັນ ພີ່ນ້ອງ. ຄົບບໍ່? ບໍ່ແມ່ນບໍ່ຄົບບໍ່? ນັບເບິ່ງດູ. ເກົ້າ ແຕ່ວ່າໃຫ້ນ້ອງເລີຍ. ກະດຽວໄອ້ຕຽງຄຳເອົາແລ້ວ. ໄປພີ່ນ້ອງ ດຽວໄປຮັບແມ່ນ້ອງນ້ຳ ແລ້ວກະ ແລ້ວກໍອອກເມືອເອົາຂອງຝາກໄປຝາກໄປຕ້ອນພໍ່ນ້ອງຈ້ອຍນຳ. ເພິ່ນຢາກກິນຂອງຫວານ ພີ່ນ້ອງ ເພິ່ນສັ່ງໄດ໋ ຢາກກິນຂອງຫວານແຮງ. ເອົາໃຫ້ເພິ່ນຫວານໆໂລດ ພີ່ນ້ອງເອີຍ. ແມ່ນຫຍັງ? ໂອ້ຍ ຮອດແລ້ວ ພີ່ນ້ອງເອີຍ. ອັນເດີ ພໍດີລືມໂທລະສັບ ແລ້ວກໍເລີຍຢືມໂທລະສັບນ້ອງເພິ່ນໂທຫາ. ອັນຕ້ອງໆ ຕ້ອງໆ ອັນໃດໄດ້ຍິນຢູ່ ແມ່ນຫວາ? ໂອ້ ຂອບໃຈເດີຫຼ້າເດີ. ຊື່ອີ່ສັງກໍ ອ້າຍຂໍອະນຸຍາດຖາມແດ່. ຊື່ດາ. ຊື່ດາ ຢູ່ບ້ານໃດ? ບ້ານແກ້ງເກຍ. ບ້ານແກ້ງ ເກຍ ແກ້ງຂຽດ. ແກ້ງເກຍ ເມືອງບາຈຽງ ແຂວງຈຳປາສັກ. ໂອ້ຍ ຄົນຈຳປາສັກມີນ້ຳໃຈ ຂອບໃຈເດີຫຼ້າເດີ. ນີ້ກໍຢືມນຳປ້າ ແຕ່ວ່າປ້າຫັ້ນປະຕິເສດ ບໍ່ໃຫ້ຢືມໂທລະສັບກັນ. ແຕ່ວ່າກໍມີຄົນໃຫ້ ແລ້ວກໍມີຄົນບໍ່ໃຫ້ ຄົນມີນ້ຳໃຈກໍບໍ່ອຶດ ພີ່ນ້ອງເອີຍ. ນີ້ ຂອບໃຈນ້ອງສາວນ້ອງຊາຍເດີ ມີນ້ຳໃຈ. ຂໍໃຫ້ເຈົ້າຢູ່ດີມີແຮງນ້ອງເອີຍ. ບໍ່ມີອີ່ສັງຕອບແທນ ມີແຕ່ຄຳວ່າຂອບໃຈເດີນ້ອງເດີ. ຢູ່ຈຳປາສັກພຸ້ນນະ. ມາເຮັດວຽກຢູ່ນີ້. ມາເຮັດວຽກຢູ່ໃສລະ? ເດ້ ຮ້ານພອນໄຊຈະເລີນນີ້. ອໍ ໂດຍ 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 ມາຫາເງິນເນາະ. ຕົ້ນເອື້ອຍ ເອື້ອຍຢູ່ຜູ້ດຽວ ກໍເລີຍມາຖາມເບິ່ງ. ນີ້ເຫັນບໍ່ພີ່ນ້ອງ ຄົນມີນ້ຳໃຈກໍມີ ຢູ່ ສປປ ລາວ ເຮົາກໍຍັງມີຢູ່. ຂອບໃຈນ້ອງໆທີ່ໃຫ້ເມຍບ່າວຕາຄຳໄດ້ຢືມໂທລະສັບໂທຫາ ພີ່ນ້ອງເອີຍ ກໍໄດ້ຍິນຢູ່ ເພິ່ນລືມໂທລະສັບ. ຂອບໃຈຫຼາຍໆ. ເອື້ອຍກໍບໍ່ມີຫຍັງແລ້ວ ເຂົ້າຈີ່ຕ້ອນ. ເອົາ ນ້ຳໃຈ ນ້ຳໃຈນ້ອງ ນ້ຳໃຈ ບໍ່ເປັນຫຍັງ ບໍ່ຫ້າມປະຕິເສດໂຕນີ້ເນາະ. ເຂົ້າໄປເບິ່ງຊ່ອງຂອງອ້າຍນຳ ຕຽງຄຳນາກາຍຫັ້ນ ທາງຢູທູບແດ່ ແຟນເພຈແດ່ເນາະ ຕຽງຄຳນາກາຍ ເຂົ້າໄປສ່ອງເບິ່ງເດີ. ຂອບໃຈຫຼາຍໆທີ່ໃຫ້ຄວາມຊ່ວຍເຫຼືອແມ່ນ້ອງນ້ຳ ພີ່ນ້ອງ. ໂດຍ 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 ໂດຍ. ໂອ້ ນ້ອງໆກະມີນ້ຳໃຈ ພີ່ນ້ອງເອີຍ ມີນ້ຳໃຈທີ່ວ່າໃຫ້ຢືມ. ຮະ ອະໄລເນຍ ທຳໄມຢາງແບນອີກແລ້ວ? ບໍ່ແມ່ນຕີນເກົ່າຂອງບໍ່ໂອນ? ແມ່ນໆ. ສົງໄສມັນຈະຊຶມລະພີ່ນ້ອງເອີຍ. ຄັນຊຶມຄືນ້ອງຈ້ອຍນີ້ບໍ່ໄດ້ເດ້ ຊຶມເບຍ. ອັນນີ້ຢາງຊຶມນີ້ອັນຕະລາຍ ດຽວເຮົາຈະຕ້ອງໄປຮ້ານສ້ອມກ່ອນ. ໄດ້ຫຍັງເມືອຕ້ອນພໍ່ນ້ອງຈ້ອຍ? ໄດ້ອັນນີ້ ຂອງຫວານເພິ່ນເວົ້າ. ໄດ້ເຂົ້າຈີ່ ແລ້ວກະໄດ້ ນ້ຳຫວານ ແລ້ວກະ ເຂົ້າສັງຂະຫຍາ ເຂົ້າສັງຂະຫຍາ. ໄປເມືອຕ້ອນພໍ່ນ້ອງຈ້ອຍ ດຽວເຮົາຈະອອກເດີນທາງໄປບ້ານນາດີກັນ. ເດ້ ເອົາໂຄມອີ່ແມ່ເດ້. ເອົາໂຄມ ຢືມເດີໂຄມ. ເບິດແລ້ວເຫາະ? ເອົາລັກກິນຂະໜົມນີ້. ເອົາມາເບິດແລ້ວນະ. ເອົາມາເບິດໂລດ. ເບິ່ງດູພີ່ນ້ອງເອີຍ ລູກສາວເພິ່ນກໍບໍ່ໄດ້ຊື້ຂອງຕ້ອນເລີຍ. ຊິໄດ້ອີ່ພໍ່ເດ້ ເຮົາເລີຍຖ້າ ດັງໄຟຖ້າຢູ່ຫັ້ນ. ຮະ? ເດ້ ເຮົາຊື້ຂະໜົມມາຕ້ອນ ຊື້ຂະໜົມມາຕ້ອນຢູ່. ດຽວນີ້ແມ່ ກົດເງິນມັນບໍ່ໄດ້ ມັນກົດເງິນບໍ່ໄດ້ແນ່. ມາຮອດແລ້ວພີ່ນ້ອງ ມາເບິ່ງຂອງຝາກຂອງຕ້ອນ. ລຸ້ນໆ ອີ່ຫຍັງເນາະ? ຮະ? ອັນນີ້ ອັນໃສ່ອັນນີ້ ນີ້ ແບບວ່າເຮົານັ່ງລົດນະ ເຮົານັ່ງລົດໄປໄກ ເຮົາກໍເຮັດອັນນີ້ ນອນ ນີ້ເຮັດອັນນີ້ ເຮັດອັນນີ້ ນີ້ ນີ້ ຄັກບໍ່? ຂອງ FC ຝາກມາໃຫ້ສາວຈ້ອຍ. ມາຮອດແລ້ວພີ່ນ້ອງ ມາຮອດບ້ານນາດີແລ້ວ. ມາເບິ່ງດູຂອງຕ້ອນສາວຈ້ອຍນີ້ ເຮົາກະສອດຫຼອດແສດແລດຢາກຮູ້ນຳເພິ່ນ. ແມ່ນ ອັນນີ້ຂອງອ້າຍແມ່ນບໍ່? ມາຮອດ ຫາກໍມາຮອດທີ່ນີ້ ແລ້ວ. ອັນໃດລູກຢາກກິນນີ້ບໍ່? ຢາກກິນ ຢາກກິນ ຢາກກິນ. ອ້າຍກິນຂະໜົມນີ້ ກິນຂະໜົມນ້ອງເຖົ້າເດີ. ນີ້ ແມ່ນຫຍັງ? ອັນນີ້ຕຸກກະຕາ. ນີ້ເພິ່ນຊື້ມາໃຫ້ນ້ອງຈ້ອຍນີ້ນະ FC ແນວໃດກໍຢາກໃຫ້ນ້ອງຈ້ອຍອັນນີ້ນະ. ເບິ່ງດູຄືດຽວບໍ່? ຄືບໍ່? ຄືກັນນະ. ໂອ້ ຕຸກກະຕາທີ່ວ່າເພິ່ນ ໂອ້ຍ ຊ່ຳຊື້ມາໃຫ້ 34 ເນາະ FC ກໍໄດ້. ໂອ້ ໜັກແທ້ ຈ້ອຍ ໜັກແທ້ເດ້. ຂອງຝາກແມ່ ອີ່ແມ່ຕິນີ້ນະ ແມ່ ນີ້ FC ຝາກມາໃຫ້ນີ້ ເອົານີ້ ເອົານີ້ ນີ້ ເອົາມາໃຫ້ ເອົາມາໃຫ້ແມ່ເຖົ້າ ອັນ ເອົາມາໃຫ້ແມ່ເຖົ້າ ອັນເຄີຍລາວ. ເບິ່ງດູ ເອົາມາເບິ່ງດູ. ເອົານີ້ ເອົາໃຫ້ແມ່ເຖົ້ານີ້ FC ໃຫ້ນີ້ ເອົາ. ແມ່ເຖົ້າບໍ່ມີລູກ ລູກຕຸກກະຕາ. ແມ່ເຖົ້າໃຫ້ຕິຄຳ ຕຸກກະຕາຕົວໝາໄດ້ໝາ ຕິຄຳໄປບ້ານໃຫ້. FC ຢູ່ລະຍອງບໍ ນ້ອງຈ້ອຍ? ເພິ່ນໂທມາແລ້ວ. ເອີ ໃສ? ໂດຍ ກະຫາກະມາຮອດນີ້ພີ່ ຕິຄຳ. ໂດຍ ລົດເຈົ້າຕັນທາງເຂົາເຈົ້າ ຕັນທາງບໍ? ບໍ່ ບໍ່ໄດ້ຕັນ. ສະບາຍດີ ສະບາຍດີ ໄປຮັບມາແລ້ວເດີ ເຄື່ອງຮອດທຸກຊິ້ນເລີຍ. ເພິ່ນບໍ່ຜິດໄດ້ຫັ້ນເດ້. ໂອ້ ເພິ່ນດີໃຈຂະໜາດ. ບໍ່ຜິດອັນໃດ. ໂດຍ ບໍ່ຜິດບໍ? ດຽວໄປເບິ່ງກັນເດີ. ບໍ່ຜິດໄດ ບໍ່ຜິດ ຜິດບໍ? ແລ້ວມີອັນນີ້ ຜິດບໍ? ຄົນລະຄົນ ບໍ່ແມ່ນແກັດນີ້ບໍ? ມີຢູ່ເດ້. ແມ່ນຫຍັງ? ໂອ້ ເສື້ອ ເອີຍ ໂອ້ ໂຕນີ້ນີ້ເອົາໃຫ້ບ່າວຕຽງ ໂຕນີ້ ນີ້ ນີ້ FC ນີ້ ອັນນີ້ບ່າວຕຽງຂໍເດີ. ອ້າວ ນ້ອງນ້ຳ ອັນນີ້ເສື້ອແມ່ ນີ້ນ້ຳ ນີ້ໜ້າກາກນີ້ ມັນມີຫຼາຍຢູ່. ນີ້ ໜ້າກາກສະໄປເດີແມນ ວ້າຍ ຄັກແທ້ວ່າ. ຕົວນີ້ ອັນນີ້ພີ່ສາຍ ສວຍມາກ. ແມ່ນຫຍັງອີກອັນນີ້? ຈ້ອຍ ແມ່ນຫຍັງອັນນີ້? ແນ່ນອນ ຕຸກກະຕາ ສະຫຼາມຕິນີ້. ເອົາໃຫ້ສາວຈ້ອຍຊະ. ເບິ່ງບໍ່ໄດ້ແມ່ນບໍ່? ໄດ້ບໍ່ນີ້ນະ? ມັນ ໂອເຄ ໂອເຄ ຈະອັດເປັນວິດີໂອໃຫ້ ເພາະວ່າເນັດບໍ່ຄ່ອຍດີ. ເພາະວ່າສັນຍານ ບໍ່ແມ່ນສັນຍານ ສັນຍານຖ່າຍດົນ ໄດ້ຢູ່. ເບິ່ງ ເຮົາຫາເບິ່ງແກັດທີ່ ແກັດສຳຄັນທີ່ບໍ່ຕ້ອມບອກຫັ້ນນະ. ບໍ່ແມ່ນຢູ່ພີ້ບໍ່? ບໍ່ແມ່ນ ແກັດ ເພິ່ນບອກວ່າບໍ່ຕ້ອມສາວຈ້ອຍວ່າ ແຕ່ວ່າມັນໜັກໆໄດ໋. ເອົາໃສ່ເບິ່ງ ອັນນີ້ ໂຕໃດ? ອ້າຍ ເອົາ ຕ້ອມຈ້ອຍ ແກະລອງເບິ່ງພີ່ນ້ອງ. ຕົວນັ້ນແລ້ວ. ຢາກຮູ້ນະ ຢາກລຸ້ນນະພີ່ນ້ອງ. ລຸ້ນ ລຸ້ນ ລຸ້ນພີ່ນ້ອງ. ມັນມີບາງສິ່ງບາງຢ່າງທີ່ບໍ່ຕ້ອມຝາກມາໃຫ້ ໃຫ້ນ້ອງຈ້ອຍຄົ້ນ. ສາຍໄຟ ສາຍໄຟນີ້. ໂອ້ ນີ້ພີ່ນ້ອງ ນີ້ ແມ່ນຫຍັງ ບັນຊີທະນາຄານ. ອ່ະ ກະມາສົ່ງນ້ອງຈ້ອຍແລ້ວພີ່ນ້ອງເອີຍ. ເຄື່ອງບໍ່ຕ້ອມ ເຄື່ອງ FC ກະມາຮອດເປັນທີ່ຮຽບຮ້ອຍແລ້ວເນາະ. ກະເປົາຄືບໍ່ປະຫັ້ນວ່າຊິໄດ້ເອົາ ຫຼາຍອັນເນາະ. ໂອ້ຍ ໄປທ້ອງ ຫຼາຍອັນ ໂຕໃຫຍ່ເດ້ນີ້ເນາະ. ມີກອງນ້ອຍນະ ກອງໃຫຍ່ເດ້. ເອົາ ເບິ່ງໃຫ້ນ້ອງຈ້ອຍຂອບໃຈ FC ກ່ອນຊະ ທີ່ຝາກເຄື່ອງຝາກຂອງມາໃຫ້ເນາະ. ນັບຕັ້ງແຕ່ຕຸກກະຕາ ຕຸກກະຕາທີ່ເປັນຕົວໝານັ້ນແຫຼະ ແມ່ຂໍແລ້ວທ່ານຜູ້ຊົມເອີຍ. ແມ່ເວົ້າວ່າພໍ່ບໍ່ກອດຈັກເທື່ອ ເລີຍຊິກອດກັບອັນຕຸກກະຕາຫັ້ນ ເພິ່ນວ່ານະ. ຕຸກກະຕາ ຕຸກກະຕາເພິ່ນວ່າ. ເອີ ນີ້ເນາະ ອັນນີ້ ແປັບໜຶ່ງເດີ ຢາບໍ່ນ້ອງຈ້ອຍ? ໂດຍ ຢາທີ່ FC ຝາກມາໃຫ້. ເພິ່ນກໍເປັນຫ່ວງເປັນໃຍ ເພິ່ນເປັນຫ່ວງເປັນໃຍສຸຂະພາບນ້ອງຈ້ອຍ ທີ່ວ່າເຮົາອອກຄລິບໄປ ສະນັ້ນກໍພະຍາດຂອງເພິ່ນຫຼາຍແຮງ ທັງໂຕກົມໂຕແປ ເພິ່ນວ່າ. ບໍ່ແມ່ນພະຍາດແນວນັ້ນພີ່ນ້ອງເອີຍ ພະຍາດຜູ້ຍິງ ພະຍາດຜູ້ຍິງ ແມ່ນ ພະຍາດຍິງ. ພໍດີ FC ຮູ້ຂ່າວແລ້ວກໍເລີຍຝາກຢາມາໃຫ້. ເອີ ຢາໄດ້ລູກດົກບໍ່ນີ້? ບໍ່ຕ້ອມມາບັດນີ້ແມ່ນແຝດສອງແລ້ວແຫຼະ. ຖືວ່າສາມຄົນນີ້ເອົາ 2 ປີເທົ່ານັ້ນລະ. ນ້ອງກໍແກະທັງລຸ່ມ. ອໍ ເປັນສອງຂວດ ສອງຂວດບໍ່ນີ້? ແມ່ນ. ໂອ້ ເນາະ ຢາ. ນີ້ເນາະພີ່ນ້ອງ ຢາເພິ່ນຝາກມາໄດ້ຮັບແລ້ວ. ໄດ້ຮັບເປັນທີ່ຮຽບຮ້ອຍລະ ສອງຂວດ ສອງຂວດເນາະ. ແລ້ວກະຕຸກກະຕາຈຳນວນໜຶ່ງ ສະຕີບັນໂລ. ບໍ່ແມ່ນ ສະຕີເພພາຍ ອີຫຍັງເກາະ ເອີ ຂອງປະເທດອັນນີ້. ເອີ ຂອງພະເທບ ບໍ່ແມ່ນພະເທບໄດ໋ອັນນັ້ນນະ. ບໍ່ແມ່ນ ເປັນພາກວ່າ ບໍ່ຮູ້ອ່ານ. ໃສ? ອ່ານເບິ່ງດູ. ຢາ ໃສ ຕົວໃດ? ເພັນພາກ. ອໍ ຕົວນັ້ນ ຢາສະຕີເພັນພາກ. ເພັນພາກ. ຈັກແມ່ນບໍ່ ບໍ່ແມ່ນ ເຮົາກະອ່ານບໍ່ອອກເນາະ. ແມ່ນແລ້ວກະຢາ. ເອີ ຂອງຫວານເດີພໍ່ເດີ ຫາເດີ. ນະ ຮະ. ໂອ້ ມັນ ຂອງຫວານເຈົ້າຫັ້ນນະ ຂອງຫວານເຈົ້າ ເຈົ້າວ່າຢາກກິນແນວຫວານ. ອັນນີ້ບໍ່ ອັນນີ້ບໍ່? ເອີ ກິນຊະນັ້ນນະ ເອົ້າ ກິນ ກິນ. ເອີ ເດ້ ສາຄົນລະໂຕລະກັບພໍ່ເຖົ້າ. ເອົ້າ ນັ່ງເນາະ ນັ່ງໃກ້ດຽວເບິ່ງດູ. ເອີ ນີ້ເຫັນບໍ່ນີ້ ພໍ່ເຖົ້າກັບແມ່ເຖົ້ານີ້. ເອີ ເຈົ້ານາຍວ່ານັ້ນນະ. ເອີ ນີ້ຫັ້ນ ໄອ້ນ້ຳເອົາຊ້ຳຈ້ອຍ ເຫັນບໍ່? ເຫັນບໍ່? ໄອ້ນ້ຳເອົາແລ້ວ. ເອີ ຢ່າມັນນະ ມັນເອົານະ ຖ່າຍຮູບແລ້ວໆນະ ນັ້ນນະ. ມື້ນີ້ເດ້ ນີ້ ມີຂອງຝາກຂອງຕ້ອນ ພີ່ນ້ອງເອີຍ. ນີ້ ອັນນີ້ບໍ່ແມ່ນຈາກ FC ເດີ ຈາກບ່າວຕຽງຄຳ. ຈາກຄອບຄົວເຮົາ. ເອີ ຈາກຄອບຄົວເຮົາ ຊື້ມາຕ້ອນ. ມີຫຍັງແດ່ເຮີ້ຍ? ມີນ້ຳຫວານ ນ້ຳຫວານ ແລ້ວກະເຂົ້າສັງຂະຍາ. ເຂົ້າສັງຂະຍາ. ນີ້ເຂົ້າຈີ່ຫວານກັບເຂົ້າຈີ່ທຳມະດາເດີ. ນ້ຳຫວານກັບອັນນັ້ນນະ ກິນໄດ້ແມ່ເອີຍ. ຂອບໃຈ. ກິນເລີຍເດີ ນີ້ເດີ ຢ້ານມັນບູດໄດ໋ ຄັນ ເບິ່ງດູ. ເອົ້າ ນີ້ ເບິ່ງອີ່ແມ່ເພິ່ນບໍ່ມີແນວກອດ ເພິ່ນກໍກອດຕຸກກະຕາໂຕໝານີ້ແຫຼະ ເພາະວ່າພໍ່ເຖົ້າບໍ່ກອດຈັກເທື່ອແມ່ນບໍ່? ເອີ ເພິ່ນຈົ່ມຈະກິນແນວຫວານ ພໍ່ເຖົ້າເດ້ ກິນໃສ່ເຂົ້າ. ແມ່ເຖົ້າລະຈົ່ມພໍ່ເຖົ້າບໍ່ກອດຈັກເທື່ອເນາະ ແລ້ວໄດ້ຕຸກກະຕາ FC ຝາກມາໃຫ້ນີ້ລະກອດເອົາແທ້ວ່າ. ເອີ ຍັງພຸ້ນນະ ຕົວນີ້ຂອງຜູ້ຍິງ. ອັນນີ້ກໍຂອບໃຈເນາະ FC ເພິ່ນ ແລ້ວກໍນັບຖືເປັນອ້າຍຜູ້ໜຶ່ງແຫຼະ ຢູ່ຈັງຫວັດລະຍອງ ທີ່ເພິ່ນຝາກເປັນຕຸກກະຕາ ແລ້ວກໍຈັກເປັນໂຕອີ່ຫຍັງກໍບໍ່ຮູ້ດອກ ແຕ່ກໍຂອບໃຈເພິ່ນນຳຫຼາຍໆ FC ສາວຈ້ອຍກັບບ່າວຕ້ອມ ແລ້ວກໍຂໍໃຫ້ເພິ່ນສຸຂະພາບແຂງແຮງ ແລ້ວກໍໃຫ້ເພິ່ນສຸຂະພາບແຂງແຮງ ແລ້ວກໍຢູ່ແບບເປັນ FC ຮັກແພງກັນຈັ່ງຊີ້ແຫຼະ. ເປັນອ້າຍເປັນນ້ອງກັນ. ເປັນອ້າຍເປັນນ້ອງ ແລ້ວກໍຝາກເບິ່ງ ຝາກຕິດຕາມ ບໍ່ວ່ານ້ອງຈ້ອຍຈະໄປປະເທດໄທ ຫຼືວ່າອ້າຍຈະມາປະເທດລາວ ແຕ່ນ້ອງກໍຍິນດີຕ້ອນຮັບອ້າຍທຸກຄົນເດີ. ຄົງຈະບໍ່ຫຼໍ່ຄືກັບຕຳນານຮັກຂອງພໍ່ເຖົ້າແມ່ເຖົ້າຄົນຈີນດອກເນາະ. ໂດຍ. ກໍຝາກທາງໜຸ່ມໄທຄິດຮອດສາວລາວທາງນີ້ໃຫ້ຫຼາຍໆ ຝາກ FC ຝາກ FC ທຸກໆທ່ານເນາະ ເຂົ້າມາຕິດຕາມ ກົດໄລ ກົດແຊ ຄອມເມັນໃຫ້ພວກເຮົາໃຫ້ຫຼາຍໆ. ສຳລັບຄລິບນີ້ມາຮອດນີ້ ບ່າວຕຽງຄຳ ແລະ ນ້ອງຈ້ອຍຊິໄດ້ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ຄລິບໜ້າ. ຂໍຂອບໃຈ. ຂໍຂອບໃຈ. ບາຍ. ອັນນີ້ຂໍເດີ ຂໍເດີ ອັນນີ້ເອົາໄວ້ ນີ້ນະ. ໄປ ເຮົາກັບບາດນີ້. ຂອບໃຈເດີ. ໂດຍ.